ເອັກໂຊໂຊມນີ້ມັນເໝາະກັບໜ້າແບບໃດ? ໂອເຄ ດຽວໝໍຈະອະທິບາຍໃຫ້ຟັງ ກໍຄືເອັກໂຊໂຊມນີ້ແມ່ນເໝາະກັບທຸກສະພາບຜິວ ແຕ່ຈະໃຫ້ເໝາະຫຼາຍທີ່ສຸດກໍຄືເໝາະກັບຄົນທີ່ມີບັນຫາຄືໜ້າໂຊມ, ຮູຂຸມຂຸ້ນກວ້າງ, ໜ້າແຫ້ງ, ໜ້າຫຍາບເນາະ ແລ້ວກໍມີບັນຫາເລື່ອງສິວ, ຮອຍດຳ, ຮອຍແດງ, ທຸກສິ່ງທຸກຢ່າງແຕ່ງໜ້າບໍ່ເຂົ້າ ກໍຄືເອັກໂຊໂຊມມັນຈະເຂົ້າໄປແກ້ບັນຫາຂອງຜິວເຫຼົ່ານີ້ເນາະ. ກໍຄືເອັກໂຊໂຊມແມ່ນມັນຈະເກັ່ງເລື່ອງການສ້ອມແຊມພວກເຊວຜິວ ກໍຄືເວລາເຮົາສີດເຂົ້າໄປ ມັນຈະແຕກໂຕເປັນອະນຸພາກນ້ອຍໆ ເປັນຫຼາຍລ້ານເຊວເຂົ້າໄປ ເພື່ອໄປຟື້ນຟູພວກສະພາບເຊວຜິວທີ່ມັນເສື່ອມແລ້ວ ເຮັດໃຫ້ໜ້າເຮົາກັບມາອີ່ມຟູເນາະ ເຮັດໃຫ້ໜ້າລຽບນຽນ, ໜ້າເງົາ, ໜ້າອີ່ມນ້ຳ ແລະ ຍັງບໍ່ພຽງເທົ່ານັ້ນ ມັນຍັງເຮັດຊ່ວຍເລື່ອງບັນຫາເລື່ອງສິວ ເພາະວ່າມັນເຮັດໃຫ້ຮູຂຸມຂຸ້ນກະຊັບ ບັນຫາເລື່ອງສິວກໍຈະຫຼຸດລົງ ແລະ ບໍ່ພຽງເທົ່ານັ້ນ ມັນຈະຊ່ວຍເລື່ອງຮອຍດຳຮອຍແດງຈາກສິວນຳ. ແລ້ວອັນນ້ອງມັນກໍສຶກສາມາຫຼາຍຫັ້ນແຫຼະ ແຕ່ວ່ານ້ອງສີດໄປແລ້ວມັນຊິມີເອຟເຟັກຫຍັງບໍ່? ໂຕນີ້ນີ້ ຖາມວ່າມີເອຟເຟັກຫຍັງບໍ່? ຜົນຂ້າງຄຽງຂອງເອັກໂຊໂຊມກໍຄືມັນຈະມີຮອຍຊ້ຳເລັກໆນ້ອຍໆຈາກເຂັມ. ກໍຄືຖາມວ່າມີເອຟເຟັກຫຍັງບໍ່ ຈັ່ງຊີ້ ແມ່ນມັນຈະບໍ່ມີຜົນຂ້າງຄຽງຫຍັງ ເພາະວ່າໂຕນີ້ມັນເປັນສະເຕັມເຊວ ເວົ້າງ່າຍໆຊະ. ອໍ ໂອເຄ ຫັ້ນແຫຼະ ເຫັນຢູ່ໃນໂຊຊຽວວ່າສີດອັນນີ້ໄປແລ້ວໜ້າບວມ ໜ້າເປັນໜອງເປັນໄຂ່ອີ່ຫຍັງຊີ້ນະເນາະ. ຄັນປະເພດແນວນັ້ນກໍຄືເຕັກນິກການອາເຊື້ອບໍ່ໄດ້ ມັນເຮັດໃຫ້ກໍ່ໃຫ້ເກີດການຕິດເຊື້ອ ຫຼືເຮົາສີດໄປແລ້ວ ແລ້ວເຮົາໄປແຕ່ງໜ້າ ຫຼືວ່າມີຖືກຂີ້ຝຸ່ນ ຖືກທຸກສິ່ງທຸກຢ່າງທີ່ມັນເປື້ອນເຂົ້າໄປໃນຮູເຂັມຫັ້ນ ແລ້ວກໍ່ໃຫ້ເກີດການຕິດເຊື້ອໄດ້.